ໂອ້ ຖືວ່າໄປນີ້ກໍຕຳເລີຍ. ແມ່ນ. ຕົງໃນເມືອງເລີຍເນາະ ຕະຫຼາດເລີຍ. ແມ່ນ ຕະຫຼາດເລີຍ. ແມ່ນແຫຼະ ບ້ານໂຕຕະຫຼາດນີ້ແຫຼະ. ໂດຍ. ໂຕຕະຫຼາດເລີຍ. ແມ່ນ. ເພິ່ນຊິຢູ່ທາງພຸ້ນບໍ່? ເອີ ຢູ່ໃນຖ້ຳ. ຍ່າງເຂົ້າໄປລອດຖ້ຳໄປຫັ້ນ ແລ້ວກໍຢູ່ໂນ້ນ. ໂດຍ ໂດຍ. ເຮົາຂຶ້ນໄປພີ້ເນາະ. ເຮົາກໍຂຶ້ນໄປທາງນີ້ ກໍຊິມາ ມາຊຸດໃໝ່ ມາຊຸດໃໝ່ຍັງໄປເບິ່ງວ່າ. ໂດຍ. ໂດຍ. ມັນຍັງຮ້ອນແຮງ. ມາຊ່ວງຍາມຝົນເນາະ ບາດນີ້. ເອີ. ຍາມຝົນ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ບ່າວສີລາດເບິດສູ່ຜູ້ສູ່ຄົນເນາະ. ກະພົບພໍ້ກັບຊ່ອງບ່າວສີລາດອີກຄືເກົ່າເຊັ່ນເຄີຍ ກະມາໄກພໍສົມຄວນພີ່ນ້ອງເອີຍ ມື້ນີ້ເນາະ. ກະຄືວ່າມາແວະວັດຫຍັງນະ ຕູ້ຄຳ? ວັດພູຕີນຕົກພີ່ນ້ອງເອີຍ ກະຄືຢູ່ເຂດທາງທ່າພັງທອງເນາະ ກະແຂວງສະຫວັນເຮົາບໍ່ ຫຼືວ່າ ກໍເພິ່ງຄັ້ງແລກເນາະທີ່ເຄີຍໄດ້ມາພີ່ນ້ອງເອີຍ. ກໍຄືຕູ້ຄຳພາມາມື້ນີ້ກໍໄກພໍສົມຄວນເນາະ ກໍຄືນັ່ງມໍເຕີໄຊມາສອງຄົນເນາະ. ໄປທັກທາຍສະບາຍດີຕູ້ຄຳກັນພີ່ນ້ອງເອີຍ. ສະບາຍດີຕູ້ຄຳເນາະ. ໂດຍ ສະບາຍດີ ໂດຍ ເນາະ. ມາ ໄກອີ່ຫຼີເຈົ້າພາມາຕູ້ຄຳ. ໄກບໍ່ຕູ້? ໄກອີ່ຫຼີ. ແມ່ນໆ ນັ່ງຢູ່ເມືອງກົ້ນເນາະ. ອໍ ກັບມໍເຕີໄຊເນາະມາ. ເດັກແວ່ນມື້ນີ້. ມື້ນີ້ພາ FC ຊິພາ FC ເລາະວັດເນາະ. ວັດເບິ່ງບັນຍາກາດ. ບັນຍາກາດ ພູຕີນຕົກ ເພາະວ່າວັດໃຫຍ່ ຜ່ານໂດຍບໍ່ໄດ້ ເພາະວ່າເຮົາເຄີຍແວະແລ້ວ ຕ້ອງຜ່ານ ຄືຕ້ອງແວະເນາະພີ່ນ້ອງເນາະ. ກໍຄືມັນເປັນທາງຜ່ານທາງນັ້ນເນາະ. ແມ່ນ. ລົງມາທາງ ບ້ານເຮົາ ມາທາງບ້ານເຮົາກໍຂຶ້ນໄປພູພີ່ນ້ອງເອີຍ. ອັນນີ້ຍັງຕ່ຳເດ້. ອັນນີ້ ແມ່ນ ເມື່ອກ່ອນສູງ ເພິ່ນເອົາລົງອີກນີ້. ເອີ ຕ່ຳ. ໄປ ໄປເລາະເບິ່ງ ໄປຕໍ່ ບໍ່ໄດ້ ພາເລາະ ພາເລາະພີ່ນ້ອງເອີຍເນາະ. ມາວັດ ວັດຫຍັງນະ? ພູຕີນຕົກ. ວັດພູຕີນຕົກ. ທາງໄປລອຍພະບາດ. ໃສລອຍພະບາດ? ລອຍຫຍັງຊະ? ແມ່ນຢູ່ ວັດຫຍັງ ມັນນົກຫີນນົກຫຍັງຄັກແທ້ນີ້. ອໍ ແຕ່ວ່າຊິມານັ່ງກຳມະຖານນີ້ຄັກເລີຍພີ່ນ້ອງເອີຍ. ໂອ້ ເສຍດາຍເນາະພີ່ນ້ອງເນາະ ເພາະວ່າເມື່ອກີ້ເຮົາ ຖ່າຍໄປກໍຫຼາຍເຕີບເນາະ ແຕ່ວ່າ ໂທລະສັບນອກເນາະ. ໂທລະສັບຮ້ອນພີ່ນ້ອງເອີຍ. ໂອ້ ຖ່າຍວິວຖ່າຍຫຍັງຂຶ້ນໄປກີ້ນີ້ ໂອ້ ຂ້າງເທິງຜູ້ນັ່ງເວົ້ານຳພະອາຈານກໍຫຼາຍເຕີບ. ແມ່ນ. ແຕ່ວ່າໂທລະສັບນອກ ໂທລະສັບຮ້ອນພີ່ນ້ອງເອີຍ. ທາງພີ້ ທາງພຸ້ນ. ທາງຮອຍພະບາດ ຖືວ່າຂຶ້ນເທິງເດ້ນີ້. ນີ້ເທິງພຸ້ນກ່ອນ ຂຶ້ນເທິງ ເທິງພີ້ ຮອຍພະບາດ. ໂອ້ຍ ບໍ່ໄດ້ຊ້ຳເນາະ ໂຕນັ້ນ ໂຕພະອາຈານເນາະ. ບໍ່ໄດ້. ເລີ່ມກັນໃໝ່ພີ່ນ້ອງເອີຍ. ເຂົ້າມາແລ້ວກັນເນາະ ທັກທາຍສະບາຍດີກັນອີກເທື່ອໜຶ່ງ. ຖືວ່ານົກຫີນນີ້ເພິ່ນກໍຕົກແຕ່ງໄວ້ນຳໄດ໋ນີ້ເນາະ. ອໍ ເປັນທາງຂຶ້ນນະພີ່ນ້ອງເອີຍ ຜູ້ ຖືວ່າເປັນຖ້ຳ ຖືວ່າແຜ່ນໆ ເພິ່ນນັ້ນ ຈຳສິນບໍ່ ຫຼືວ່າຈັ່ງໃດເນາະ. ກໍຂໍໄປ ຂໍອະນຸຍາດນຳພະອາຈານເພິ່ນເມື່ອກີ້ນີ້ເນາະ ຍັງເວົ້ານຳພະອາຈານເພິ່ນໄປເຕີບ ນີ້ ໃສ ແມ່ນບໍ່ທາງນີ້ນະ? ຖ້ຳຫຍັງຕູ້ຄຳອັນນີ້? ມີຖ້ຳເດ້ນີ້. ໂອ້ ລຸຍຕໍ່ເນາະ. ເຮີ້ຍ ແມ່ນບໍ່ໄປທາງນີ້? ແມ່ນ. ຫຶ ເປັນດົງເດ້ເຂົ້າມານີ້ເນາະ. ອອກທາງກໍໄດ້ນະ. ເປັນດົງເປັນປ່າພີ່ນ້ອງເອີຍເນາະ. ຖືວ່າມາເມືອງໄປຊັ້ນ ເມືອງທ່າພັງທອງພີ່ນ້ອງເອີຍ ແຂວງສະຫວັນນະເຂດ. ກໍມີວັດໜຶ່ງເນາະ ທີ່ວັດເພິ່ນສ້າງຢູ່ເທິງພູ ທີ່ວ່າເພິ່ນມາກຳມະຖານຢູ່ນີ້ ໃຜຢາກມາ ອີຫຍັງ ໂອ້ຍ ລືສີເພິ່ນຢູ່ລຸ່ມພຸ້ນ. ໃສ? ເພິ່ນຢູ່ລຸ່ມພຸ້ນ. ລືສີນະ? ແມ່ນ. ອໍ ຍົກໃຫ້ເບິ່ງແດ່ຕູ້ຄຳ. ໂອ້ ຂ້ອຍຍົກໄດ້ນີ້ ຂ້ອຍບໍ່ກ້າໄປນຳເຈົ້າລະ. ອໍ ງາມແທ້. ໄປ ໄປ ລືສີຢູ່ລຸ່ມພຸ້ນ ເຮົາບໍ່ລົງເບິ່ງກໍໄດ້ ດຽວເຮົາຊິອອກເມືອເລີຍເນາະ ເພາະວ່າເວລາມັນກໍຈຳຈອກເຂົ້າມາແລ້ວເດ້. ແມ່ນ ດຽວຊິຖ່າຍວິວບັນຍາກາດນຳທາງໄປນຳພີ່ນ້ອງເອີຍເນາະ. ທາງເຮົາຖ່າຍໄປເມື່ອກີ້ນີ້ກໍໂທລະສັບຮ້ອນ. ໂອ້ ໄປຕໍ່ກັນ. ຕອນນັ້ງຄຸຍກັບພະອາຈານມັນກິນບໍ່ໄດ້ເລີຍ. ບໍ່ໄດ້ເລີຍ. ຈະໄດ້ຖ່າຍຮູບໄວ້ຢູ່ບໍ່? ບໍ່ໄດ້ຖ່າຍຄັບ. ຮູບບໍ່ໄດ້ຖ່າຍຄັບ. ໂທລະສັບຮ້ອນເນາະ. ແມ່ນ ຕອນນີ້ມັນຮ້ອນແລ້ວນີ້ ປະມານອີກຈັກ 5 ນາທີນີ້ ດຽວຊິກົດບັນທຶກໄວ້ບາດນີ້ເນາະ. ເພາະວ່າອາກາດມັນກໍຮ້ອນເດ້ພີ່ນ້ອງເອີຍ ຮ້ອນແຮງ. ໂດຍ ໄປບອກພະອາຈານກ່ອນພີ່ນ້ອງເອີຍ. ທາງຕໍ່ ແລ້ວກໍຄຸຍເພິ່ນຈັກໜ້ອຍກໍບັນທຶກໄວ້ເດີ. ໂດຍ ເຫັນແລ້ວ ເຮົາກໍມາທາງນີ້ບາດນີ້. ເອົ້າ ແມ່ນບໍ່? ເປັນໂໜກຫີນງາມອີ່ຫຼີເນາະ ເປັນພູໂໜກຫີນເລີຍນີ້. ພູເຂົາ ເປັນໂໜກພູເຂົາທັງລູກເລີຍ. ຕະກີ້ສູງກວ່ານີ້ເດ້ນີ້. ເພິ່ນເວົ້ານັ້ນເດ້. ດຽວເພິ່ນລະເບີດລົງອີກ. ເພິ່ນມີພະມີຫຍັງຢູ່ຕ່ຳລົງອີກ. ເພິ່ນກຳມະຖານແລ້ວ ເພິ່ນຊິຢູ່ນີ້ເດ້. ເພິ່ນເວົ້າຫັ້ນເດ້. ເພິ່ນສ້າງວັດຂຶ້ນນີ້. ເອົາ ເອົາ. ໂອ້ຍ ມາຜິດທາງເລີຍ ເຮົາລົງພຸ້ນເນາະ. ແມ່ນ ເຮົາລົງໄປທາງນັ້ນເມື່ອກີ້ນີ້. ຄືວ່າເພິ່ນຊິຕັນຫ້ວຍບໍ່? ໜ້າຈະຫ້ວຍອັນເຮົາກາຍຍ່າງເມື່ອກີ້ນີ້ເດ້. ເພິ່ນຊິຕັນໃຫ້ນ້ຳຢູ່ເນາະ. ແມ່ນ ຕັນໃຫ້ນ້ຳຢູ່ ແລ້ວນ້ຳຊິໄຫຼຜ່ານໄປທາງນັ້ນ. ຂຶ້ນໄປຫາພະອາຈານຂຶ້ນພຸ້ນເນາະ ລົງ. ແມ່ນ ແມ່ນ ແມ່ນ. ດຽວໄປບອກພະອາຈານວ່າ ຊິເດີນທາງແລ້ວ ຊິເດີນທາງກ່ອນເນາະ. ຖ້າເຮົາປະລົດມາກໍດົນເຕີບໄດ໋ ທຸກຄັ້ງເລີຍ ຄົນບໍ່ຂະໂມຍດອກເນາະ. ໂອ້ ພາບມຸງນີ້ພີ່ນ້ອງເອີຍ. ພະອາຈານເພິ່ນມີເຕົ່າຄຳນຳເດ້. ມີເຕົ່າຄຳ. ແມ່ນເນາະ. ເພິ່ນເວົ້າເມື່ອກີ້ນີ້ເນາະ. ແມ່ນ ແຕ່ວ່າເຮົາກໍໄດ້ບັນທຶກໄວ້ຢູ່ ແຕ່ວ່າມັນເດ້ງອອກພີ່ນ້ອງເອີຍ ເພິ່ນເວົ້າ. ຄົນ ຖືວ່າເພິ່ນ ເພິ່ນວ່າໜ້າຝົນມັນຊິອອກມາເນາະ. ແມ່ນ ແລ້ວເພິ່ນວ່າເພິ່ນມີເຕົ່າຄຳ ແລະໜ້າຝົນແລ້ວຊິອອກໄປຫຼິ້ນແຖວລານແຖວນັ້ນເນາະ. ເພິ່ນເວົ້າແຖວພູແຖວນັ້ນ ແຕ່ວ່າກວ້າງໄກພໍສົມຄວນ. ໄປມາກະ ໄປມາ. ບ້ານໃດກໍພະອາຈານ ບ້ານໃດກໍພະອາຈານເວົ້າ. ໂດຍ. ບ້ານສາລະຄຳ ທີ່ມີບຸນພະເວດ. ບ້ານອັນນີ້ເມືອງທ່າທອງນີ້ແຫຼະ ໂຕໂນນຈາດ ໂຕທາງເຂົ້າ. ໂອ້ ຖືວ່າໄປນີ້ກໍຕຳເລີຍ. ຕົງໃນເມືອງເລີຍເນາະ ຕະຫຼາດເລີຍ. ແມ່ນ ຕະຫຼາດເລີຍ. ແມ່ນແຫຼະ ບ້ານໂຕຕະຫຼາດນີ້ແຫຼະ. ໂດຍ. ໂຕຕະຫຼາດເລີຍ. ແມ່ນ. ແມ່ນບໍ່ໄກປານໃດດອກຄ່ະ ແມ່ນກໍຮອດ. ລົງໄປບໍ່ຖືກຊ້ຳເນາະ. ແມ່ນ ອັນພາເລຊີເມື່ອກີ້ນີ້. ບໍ່ຖືກຫວາ? ບໍ່ ແວະໄປຂ້າງຂວາ. ລົງໄປຂ້າງຫີນ. ໂອ້ ມັນຊິຢູ່ທາງພຸ້ນບໍ່? ເອີ ຢູ່ໃນຖ້ຳ. ອໍ ຍ່າງເຂົ້າໄປລອດຖ້ຳໄປຫັ້ນ ແລ້ວກໍຢູ່ໂນ້ນ. ໂດຍ ໂດຍ. ເຮົາຂຶ້ນໄປພີ້ເນາະ. ເຮົາຂຶ້ນໄປທາງນີ້ ກະຊິມາ ມາຊຸດໃໝ່ ມາຊຸດໃໝ່ຍັງໄປເບິ່ງວ່າ. ໂດຍ ໂດຍ. ມັນຍັງຮ້ອນແຮງ. ມາຊ່ວງຍາມຝົນເນາະບາດນີ້. ເອີ. ຍາມຝົນນີ້ຄືຊິແບບ ມີນ້ຳທານ ນ້ຳທານນຳບໍ່? ວ່າຕັນ. ມີນ້ຳຜ່ານບໍ່ອາຈານ? ບໍ່. ບໍ່ມີ. ເຮົາຄິດວ່າເພິ່ນຊິຕັນຫ້ວຍ. ເອີ ອັນນັ້ນມັນຫ້ວຍພຸ້ນ ຫ້ວຍໃຫຍ່ຫັ້ນເດ້. ຫ້ວຍຢູ່ລຸ່ມຕີນນັ້ນນະ. ຕີນພູເລີຍ. ເອີ ເພິ່ນຊິເຮັດບ່ອນຊ່ວງເຮືອ ເຮັດບ່ອນອັນນັ້ນເລີຍ. ໂອ້ ໂອ້ ກວ້າງປານນັ້ນບໍ່? ກວ້າງ. ເຮືອ ເຮັດແຂ່ງເຮືອເລີຍ. ເອີ ໂອ້ ກວ້າງແລະເຊຫາດ ອັນນີ້ແລະເຊຫາດ. ອັນນີ້ບໍ່? ນີ້ນະ. ເອີ. ໂອ້. ອໍ ຖືວ່າເຮົາລົງໄປຫັ້ນກໍພໍ ຂວບດອກຫ້ວຍໃຫຍ່ຢູ່ພຸ້ນ ຂວບຫ້ວຍໃຫຍ່. ມັນຕໍ່ກັນນີ້. ແມ່ນ. ໂດຍ ໂດຍ. ເຊຫາດ ເຊຫາດ. ໂອ້ ສະແດງວ່າຕ້ອງລົງໄປອີກເນາະ. ລົງໄປອີກ. ໂອ້ ຕໍ່ໄປຊິ ລົງໄປພັກພູນີ້ແຫຼະ ມັນຢູ່ຫຼຸບຫັ້ນດອກ. ແນມໄປຫ້ວຍແຫຼະ. ກວ້າງເນາະ. ເພິ່ນຊິອັດຢູ່ພຸ້ນແຫຼະ ອັດຂໍ້ຂີດຕົວໃຕ້ຫັ້ນ ອັດໃສ່ຕົວທາງ ບ່ອນນັ້ນມ້າງກຸດຕົວໃນຫັ້ນເດ້. ໂອ້ ໂດຍ ໂດຍ ໂອ້ ກຸດໄອ້ໝ່ອງນັ້ນບໍ່? ແມ່ນ ໝ່ອງເພິ່ນໃຫ້ເພິ່ນໄປຢູ່ຫວ່າງນີ້ເດ້ ມ້າງອອກ ມັນຢ້ານໄຟໄໝ້. ພະມາຢູ່ເນາະຕອນນີ້ເນາະ. ພະມາຢູ່ ມາບຸນມາສົມໂພດເດ້. ໂດຍ ໂດຍ. ເພິ່ນມ້າງອອກມາ ມ້າງອອກແລ້ວກໍຈູດຫັ້ນວ່າ ຈູດປ່າຮົກ. ມັນແປນເນາະ ໃຫ້ມັນແປນນະ ຍັງຈົ່ງໃສ່ກົກໄມ້ໃຫຍ່ນະ. ແມ່ນ. ຄ່ອຍສາງອອກ ປີໜ້າຖາງອອກອີກ. ມັນກໍແປນເນາະ ຂະນະຢູ່ ແປນ ຂະນະໜ້າປະຕິບັດທຳບາດນີ້. ໄປ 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 ທາງເຮົາກະຊິລາທາງພະອາຈານເລີຍເນາະ ໄປເບິ່ງ ກັບເລີຍບັດນີ້ ບຸນພະເວດເນາະບັດນີ້ ແມ່ນ ເອົາໄປເບິ່ງ ໂດຍ ໂດຍ ລາພະອາຈານ ໂດຍ ຈະເລີນສຸກຈະເລີນພອນ ໂດຍ ສາທຸເນາະ. ໄປເບິ່ງ ເດີ ແມ່ນ ເມື່ອກີ້ນີ້ເຮົາຂຶ້ນໄປວິວນີ້ກະ ດຽວຊິຊ້ຳລອຍອີກເທື່ອໜຶ່ງເນາະ ວິວງາມພີ່ນ້ອງເອີຍ ເພາະວ່າເຮົາບັນທຶກເມື່ອກີ້ນີ້ກະມັນບໍ່ໄດ້ ດຽວຊິມາຊ້ຳລອຍອີກເທື່ອໜຶ່ງ ມາໃຫ້ພໍ່ແມ່ພີ່ນ້ອງ FC ເນາະ ເບິ່ງ ກະທາງນັ້ນເປັນຫົນທາງນະພີ່ນ້ອງເອີຍ ມາເບິ່ງວິວກ່ອນ ຜູ້ ມາຮອດແລ້ວສຳນັກສົງພູຕີນຕົກເນາະ ພະເຈົ້າໃຫຍ່ໂຊກໄຊພີ່ນ້ອງເອີຍ ຢູ່ລຸ່ມເປັນຫ້ວຍໃຫຍ່ ໂອ້ ສູງເຕີບເດ້ຕູ້ຄຳເອີຍ ນີ້ ປູ້ ທາງພຸ້ນກໍເປັນພູເດ້ ເສັ້ນທາງເຮົາຊິໄປນີ້ກໍພູຫຼາຍ ພຸ້ນບໍ່? ແມ່ນ ເນາະ ຖືວ່າເຮົາຊິໄປພຸ້ນ ແມ່ນ ເຮົາຊິຂຶ້ນພຸ້ນແລ່ນພຸ້ນ ມີຫົນທາງພຸ້ນເນາະອີກ ແມ່ນ ເສັ້ນທາງທີ່ເຮົາໄປເບິ່ງຕອນຮອບແລກມັນ ແມ່ນ ບໍ່ໄດ້ເດ້ ໄປ ເດີນທາງອອກເລີຍ ເພາະວ່າເຮົາບັນທຶກມານີ້ກໍເປັນຊົ່ວໂມງກວ່າແລ້ວ ນີ້ບໍ່? ໂອ້ ຖ້າລວມກວ່າໄດ໋ ເຮົາກໍ ມ່ວນ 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 ໂດຍ ທາງພະອາຈານເພິ່ນກໍຊີ້ບອກເນາະ ອັນນີ້ກໍແບບຖ່າຍວິວນຳຫົນທາງແດ່ ແລ້ວກໍຖ່າຍວິວພູໜ່ວຍນັ້ນແດ່ ດຽວຈະພາມາເບິ່ງພີ່ນ້ອງ ອັນນີ້ກໍຄືພະຂາວທີ່ວ່າ ເພິ່ນນະ ເພິ່ນເພິ່ງສົມໂພດໄປເນາະ ແມ່ນ ເພິ່ນເພິ່ງສົມໂພດໄປແລ້ວມື້ກີ້ນີ້ ເພິ່ນວ່າຫວ່າງເດືອນ 3 ນີ້ເນາະ ແມ່ນ ວັດພູຕີນຕົກ ແມ່ນ ຢູ່ເມືອງທ່າພັງທອງ ໂດຍ ພີ່ນ້ອງເອີຍ ໂອ້ ມາເບິ່ງນີ້ກ່ອນເດີ ທຸກຄົນ ແປັບໜຶ່ງ ມາພາເບິ່ງ FC ມາເບິ່ງວິວງາມພີ່ນ້ອງເອີຍ ເປັນຈັ່ງໃດກໍຄອມເມັນໃຫ້ບ່າວສີແດ່ເດີ ມື້ນີ້ກໍມາໄກພໍສົມຄວນເນາະ ໃຫ້ກຳລັງໃຈ ກໍຂໍຂອບອົກຂອບໃຈກັນພີ່ນ້ອງເອີຍ. ອໍ ຂຶ້ນມານີ້ເປັນຫົນທາງເລີຍພີ່ນ້ອງເອີຍ ໂອ້ ສູງຊັນ ສູງຊັນພໍສົມຄວນ ຖືວ່າຖ່າຍວິວໄປກັບຫົນທາງເນາະ ຕອນນີ້ລົມກໍພໍສົມຄວນນະ ຂຶ້ນມານີ້ລົມ ຕູ້ຄຳໄປຢືນຢູ່ຮິມທາງພີ່ນ້ອງເອີຍ ໂອ້ ວິວງາມອີ່ຫຼີ ລົມເຢັນດີເນາະ ຢູ່ໄກແລ້ວພີ່ນ້ອງເອີຍ ດຽວເຮົາຈະເດີນທາງໄປພຸ້ນເດີເນາະ ພຸ້ນ ດຽວຈະຖ່າຍວິວບັນຍາກາດນຳທາງໄປນຳເນາະ ເພາະວ່າເວລານາທີທີ່ເຮົາມານີ້ກໍມາວຽກເນາະ ມີວຽກມີງານພີ່ນ້ອງເອີຍ. ພະຂາວໃຫຍ່ພີ່ນ້ອງ ແລ້ວເພິ່ນສົມໂພດພະຫາກະແລ້ວ ພະເຈົ້າໃຫຍ່ໂຊກໄຊສັກສິດເນາະ ພະບາດ ພະບາດພູຕີນຕົກ ສ້າງເມື່ອວັນທີ 15 ເດືອນ 6 2019 ກົງກັບວັນເສົາແຮມ 12 ຄ່ຳ ເດືອນ 6 ປີ ຄ.ສ. 62 ເນາະ ລາຍຊື່ຜູ້ທີ່ສ້າງ ເປັນລານວັດ ອ້າວ ຢາກລູບຄ້ອງພີ່ນ້ອງເອີຍ ດຽວວ່າຊິຈະມາລູບຄ້ອງເບິ່ງ ຄືບໍ່ໄດ້ລູບຄ້ອງແຕ່ດົນເດ້ ອະນຸຍາດກ່ອນເນາະ ປົດເກີບລູບຄ້ອງພີ່ນ້ອງເອີຍ. ຫຼັງ ພີ່ນ້ອງເອີຍເນາະ. ຍົກກ້ອງອະທິຖານຄັ້ງແລກ ບໍ່ຢາກດັງຄັກປານໃດ. ອະທິຖານຮອບສອງເນາະ ດັງຄັກປານຫຍັງ. ເປັນຫົນທາງເຂົ້າໄປເລີຍເນາະ ເຂົ້າໄປເລີຍ. ອະທິຖານນີ້ກະສຳຄັນນະພີ່ນ້ອງນະ ອະທິຖານຖືກວິທີນີ້ກະຖືວ່າລູກຄ້ອງດັງ. ອະທິຖານບໍ່ຖືກວິທີ ຫຼືວ່າອະທິຖານມັນບໍ່ເປັນຈິງນີ້ກະໜ້າຈະບໍ່ດັງ ວ່າຊັ້ນຊະເນາະ. ນີ້ຄືທາງເຂົ້າເນາະ ນີ້ຄືທາງເຂົ້າຂອງວັດພູຕີນຕົກເນາະ ພີ່ນ້ອງເນາະ. ມາຍາມບັນຍາກາດຍາມແລງນີ້ຖືວ່າວິວສວຍ ວິວງາມ. ອ່ະ ພີ່ນ້ອງເອີຍ ທາງບ່າວສີເອງກະຊິໄດ້ຖ່າຍໄປນຳທາງກ່ອນເນາະ ດຽວຕໍ່ໃຫ້ຄລິບມັນຍາວໆໄປ ເພື່ອໃຫ້ FC ເບິ່ງ. ອ່ະ ຕອນນີ້ກະດຽວເຮົາຈະເອົາລົດລົງໄປກ່ອນ. ອ່ະ ພີ່ນ້ອງເອີຍເນາະ ລົງມາເປັນທີ່ຮຽບຮ້ອຍ ແຕ່ວັດພູຕີນຕົກ ທາງໄປອັນທ່າວັງທອງເນາະ ພີ່ນ້ອງເນາະ. ກໍລົງມາຕອນນີ້ກໍຖືວ່າເຮົາຊິເດີນທາງໄປຕອນທີ່ເຮົາຖ່າຍວິວລົງມາແຕ່ເທິງຫັ້ນແຫຼະ. ດຽວຖ່າຍໄປເລື້ອຍໆເນາະ ສຽງໄດ້ຍິນແດ່ບໍ່ໄດ້ຍິນແດ່ກໍຕ້ອງຂໍໂທດຂໍອະໄພເດີ ເພາະວ່າມັນລົມ ພີ່ນ້ອງເອີຍເນາະ. ມັນບໍ່ໄດ້ໃຊ້ໄມໂຄຣໂຟນ ຫຼືວ່າໄມນີ້ກໍເຮົາບໍ່ໄດ້ໃຊ້ ໃຊ້ສຽງໂທລະສັບທຳມະຊາດ ພີ່ນ້ອງເອີຍເນາະ. ນີ້ຄືວິວທີ່ບ່າວສີລາດຖ່າຍລົງມານັ້ນເອງ. ໄປຕໍ່ເລີຍເນາະ. ອໍ ສວຍແທ້ນີ້ພຸ້ນ. ອ່ະ ຟັງສຽງພິນກັນໄປຈັກໜ້ອຍ ພີ່ນ້ອງເອີຍ.